ສະບາຍດີທ່ານຜູ້ຊົມ ມາອັບເດດເບິ່ງຖະໜົນທີ່ຫຼາຍໆຄົນໃຫ້ຄວາມສົນໃຈ ແລະ ຄອງຄອຍ ຢາກໃຫ້ກໍ່ສ້າງສຳເລັດໂດຍໄວ. ອັບເດດເດີ ຖະໜົນ 13 ໃຕ້ ນັບແຕ່ຫຼັກກິໂລແມັດ 21 ເມືອງໄຊທານີ ນະຄອນຫຼວງວຽງຈັນ ໄປຫາທາງປາກງື່ມ ເມືອງປາກງື່ມ ນະຄອນຫຼວງວຽງຈັນເຊັ່ນດຽວກັນເນາະ. ຕອນນີ້ເພິ່ນກະຂະຫຍາຍເສັ້ນທາງແລ້ວເດີ ເລີ່ມເຮັດແລ້ວເຈົ້າເນາະ ເລີ່ມເຮັດແລ້ວ ຂະຫຍາຍສິ່ງກີດຂວາງເບື້ອງສອງຂ້າງທາງອອກກ່ອນ. ສ່ວນວ່າທາງກາງທີ່ເຮົາເຫັນຢູ່ນຳກັນຕອນນີ້ ຖືວ່າເພິ່ນກະຈົ່ງໄວ້ໃຫ້ເຮົາໄດ້ແລ່ນກ່ອນ ກະພໍໄປພໍມາຢູ່ ແຕ່ວ່າກະຄັນລົດຕ່ຳ ຄັນບໍ່ຈຳເປັນກະບໍ່ຂໍແນະນຳເນາະ. ຄັນລົດຕ່ຳ ລົດເກັງທີ່ເຕ້ຍບໍ່ຈັ່ງຊີ້ ຄັນຊິມານີ້ບໍ່ຂໍແນະນຳເນາະເຈົ້າ. ສັງເກດເບິ່ງເອົາເອງນຳກັນຈັ່ງຊີ້ ແລ້ວຄັນເປັນລົດສູງແດ່ໜ້ອຍໜຶ່ງກະຫາກມາໄດ້ ຄ່ອຍເປັນຄ່ອຍໄປຫັ້ນແຫຼະ ເພາະວ່າກຳລັງສ້າງ. ສຳລັບໂຄງການນີ້ແມ່ນເປັນໂຄງການເຟສສຸດທ້າຍ 13 ໃຕ້ເນາະ ຄວາມໝາຍສຸດທ້າຍກະແມ່ນເຊື່ອມຕໍ່ລະຫວ່າງເມືອງປາກງື່ມຫານະຄອນຫຼວງວຽງຈັນຫຼັກ 21 ເນາະ. ແລ້ວກະເມືອງປາກງື່ມກະເຊື່ອມຕໍ່ເຂົ້າໄປຈຸດທີ່ຈະອອກໄປທາງພຸ້ນແຫຼະ ແຂວງບໍລິຄຳໄຊ ຫຍັງປະມານນັ້ນເຈົ້າ ໄປທາງເມືອງປາກຊັນ. ຕອນນີ້ເຮົາເຫັນວ່າເພິ່ນຈົກອອກເນາະ ບາງບ່ອນກະຈົກແລວທາງອອກ ຄືຮ້ານກະແບບນີ້ແຫຼະເນາະ ຮ້ານໃດກະ ຖ້າຖືກກະ ເພິ່ນກະມີການຊົດເຊີຍໃຫ້ເນາະ ສ່ວນວ່າຊົດເຊີຍແນວໃດເຮົາບໍ່ຮູ້. ສະນັ້ນກະ ມັນກະເປັນຈຸດດີ ດີກວ່າບໍ່ເຮັດວ່າຊັ້ນຊະເນາະ ເຮົາກະຊິໄດ້ທາງທ່ຽວສະດວກສະບາຍແລ້ວ ບາດນີ້ສົມວ່າເປັນນະຄອນຫຼວງແດ່ ແຕ່ກີ້ເປັນທາງແຄບຫຼາຍ ທາງນ້ອຍ ແລ້ວກະທາງບໍ່ດີຄືແບບນີ້. ສະນັ້ນກະຊິໄດ້ອົດທົນໄປນຳກັນຫັ້ນແຫຼະ ຄືຈັ່ງຊີ້ເນາະ. ຖ້າຕາມຮູບແບບໃນການກໍ່ສ້າງ ຕາມເຮົາໄດ້ເບິ່ງຂໍ້ມູນມາເນາະເຈົ້າ ກໍຈະເປັນເສັ້ນທາງຄ້າຍໆຄືກັນກັບໜ້າສະໜາມກິລາແຫ່ງຊາດຫັ້ນນະເຈົ້າ ປະມານສາມຊ່ອງຈະລາຈອນ ເບື້ອງລະສາມຊ່ອງຈະລາຈອນເນາະ ແລ້ວທາງທີ່ກວ້າງ ຄວາມໝາຍໄປກັບກະແມ່ນຫົກຊ່ອງທາງຈະລາຈອນ ຫົກຊ່ອງທາງຈະລາຈອນ. ບ່ອນໃດທີ່ມັນແຄບ ມັນບໍ່ຂະຫຍາຍໄດ້ ກະຊິເປັນສອງຊ່ອງທາງຈະລາຈອນ ບວກກັບບ່າທາງເນາະ. ບາງບ່ອນກະເປັນຄູກັ້ນກາງ ໃສ່ໄຟເຍືອງທາງເດີເຈົ້າ. ບາງບ່ອນນີ້ກະຊິເປັນແບບເສັ້ນທາງບໍ່ມີຄູກັ້ນກາງ ຕ່າງແຕ່ວ່າໄຟເຍືອງທາງຈະຢູ່ຂອບທາງ ເພາະວ່າບາງບ່ອນທີ່ເປັນທາງແຄບຫຍັງປະມານນັ້ນ. ນີ້ເປັນທຶນກູ້ຢືມຈາກຕ່າງປະເທດອີກ ມາເຮັດເສັ້ນທາງນີ້ກະທຶນກູ້ຢືມ. ສະນັ້ນກະຖ້າສ້າງແລ້ວນີ້ ການເດີນທາງມັນກໍຈະໄວຂຶ້ນຫຼາຍເທົ່າຫັ້ນແຫຼະ. ແລ້ວກະຊ່ວງໜຶ່ງກະຄືວ່າເຮົາເຫັນວ່າກ່ຽວກັບເລື່ອງການຊົດເຊີຍຫຍັງຕ່າງໆ ເພິ່ນກໍອອກມາເປັນລາຍລັກອັກສອນຄັກແນ່ແດ່ເດ້. ນະ ຕອນນີ້ເຮົາເຫັນພາບຂະຫຍາຍອອກ ເຮັດຈັ່ງຊີ້ແລ້ວກໍ ໂອ້ ດີໃຈ ເຮັດຊະເນາະເຈົ້າ. ຄົນໂຮງກໍຫາເມືອງນາຊາຍທອງກໍສຳເລັດແລ້ວເດ້ 13 ເໜືອ ຍັງແຕ່ຂຶ້ນໄປອີກ. ກໍ 13 ໃຕ້ນີ້ກໍເຮົາມາຮອດຈຸດນີ້ ຄັນວ່າສ້າງແລ້ວນີ້ກໍ ໂອ້ ຄັກແທ້ບັດນີ້. ເຮົາຊິໄປໃຕ້ໄປຫຍັງນີ້ກໍສະບາຍເນາະ ລົດໄຟຟ້ານີ້ໄປສະບາຍແລ້ວ ຄັນເຮັດແລ້ວນີ້ນະ. ເມືອງປາກງື່ມ ເພາະດຽວນີ້ລະບົບຕາຂ່າຍກ່ຽວກັບບ່ອນວາງສາກລົດໄຟຟ້າ ເຂົາກໍມີໃຫ້ເກືອບທຸກແຂວງເລີຍເດ້ ທຸກແຂວງແລ້ວວ່າຊັ້ນຊະ. ລົງໄປໃຕ້ນີ້ສະບາຍລະ ກວ້າງເດ້ເຈົ້າທ່ານຜູ້ຊົມ ກວ້າງ ກວ້າງ. ເປັນເສັ້ນທາງທີ່ປູດ້ວຍອັສຟານເດີເຈົ້າ ຫຼືວ່າຢາງຂົວຫັ້ນນະ. ກໍເປັນຖະໜົນທີ່ລາບລື່ນ ຫວັງວ່າຄົງຊິແໜ້ນໜາຖາວອນເນາະ ສົມວ່າເງິນມະຫາສານ. ນີ້ ບ່ອນນີ້ນີ້ເຈົ້າ ເຮົາສັງເກດເບິ່ງວ່າບ່ອນນີ້ເພິ່ນກໍເຮັດຮ່ອງລະບາຍນ້ຳໄວ້ເດ້ນີ້ ນີ້ໃສ່ເຫຼັກ ວາງໂຄງເຫຼັກໄດ້ເດ້ນີ້. ນີ້ ເພິ່ນເຮັດອັນນ່າ ກ່ຽວກັບປະເພດພວກອັນພື້ນຖານໂຄງລ່າງຮ່ອງລະບາຍນ້ຳກ່ອນ ແລ້ວກະແລວທາງທັງຂວາທັງຊ້າຍ ຈົງກາງເນາະ ກະດີເດ້ ເຮົາກະຈັ່ງໄດ້ທ່ຽວເດ້. ຄັນວ່າໄປຂູດອອກເບິດ ຄືບາງເທື່ອເພິ່ນເຮັດແຕ່ກີ້ນີ້ ໂອ້ ບໍ່ໄດ້ ຂູດອອກແລ້ວພັດຍັງບໍ່ທັນເຮັດແລ້ວງ່າຍຫັ້ນນະ. ທ່ານຜູ້ຊົມກໍຈະເຂົ້າໃຈດີເນາະວ່າເປັນແນວໃດ ມັນກະລຳບາກອີ່ຫຼີແຫຼະໃນການໄປ. ແຕ່ນີ້ເພິ່ນມີປະສົບການສູງແລ້ວ ບາດນີ້ເພິ່ນເອົາອອກກ່ອນເນາະ ເບື້ອງຂ້າງທາງນັ້ນ ເຮັດແລ້ວຂ້າງທາງນັ້ນອອກເບິດກ່ອນ ເອົາສິ່ງກີດຂວາງອອກເບິດແລ້ວ ຈັ່ງຄ່ອຍ ເຮັດໄປເທື່ອລະແລ້ວຫັ້ນນະ ເຮັດບ່ອນເບື້ອງນີ້ແລ້ວ ຈັ່ງຊີ້ນະ ແລ້ວກະປິດເບື້ອງໜຶ່ງ ໄປເບື້ອງໜຶ່ງ ເປັນແບບນັ້ນ. ອັນນີ້ຂໍ້ມູນເບື້ອງຕົ້ນເນາະເຈົ້າທ່ານຜູ້ຊົມ ສຳລັບລາຍລະອຽດອັນຕ່າງໆ ເຮົາມີຢູ່ຄລິບເກົ່າເດີ ກ່ຽວກັບຊື່ໂຄງການ ແລ້ວກະໄລຍະທາງ ມູນຄ່າການກໍ່ສ້າງ ບໍລິສັດໃດຮັບເໝົາກໍ່ສ້າງ ແມ່ນເຮົາມີຢູ່ໃນຄລິບເກົ່າເນາະເຈົ້າ ໃນອັນຖະໜົນ 13 ໃຕ້ ແລ້ວເຮົາກໍຈະອັບເດດໃຫ້ເບິ່ງອີກເທື່ອໜຶ່ງເນາະເຈົ້າ. ອັນນີ້ແມ່ນເຂດເມືອງໄຊທານີມາເນາະ ສ່ວນນີ້ຖືກເບິດເດ້ນີ້ ແຕ່ຍັງບໍ່ທັນໄດ້ເອົາອອກ ໝາຍຄວາມວ່າເພິ່ນເຮັດແຕ່ສ່ວນເບື້ອງຫຼັກ 21 ມາກ່ອນນີ້ ເບື້ອງນີ້ຍັງຄືເກົ່າຢູ່ເດີແຖວນີ້. ດຽວເຮົາຊິເບິ່ງເປັນຕື່ມວ່າເພິ່ນເຮັດເປັນຍ່ານໄປບໍ່. ນີ້ເສັ້ນທາງ 13 ໃຕ້ ເສັ້ນເກົ່າແລ້ວນີ້ນະເນາະ. ຖືວ່າແອດມິນມາຢູ່ວຽງແຕ່ນ້ອຍກໍເຫັນລະເສັ້ນທາງນີ້ ກໍຖືວ່າ ໂອ້ຍ ມັນກໍ 30 ປີແລ້ວເດ້ເນາະເຈົ້າ ປະມານນັ້ນ ມັນກໍຊິເພແດ່ຫັ້ນແຫຼະ ເພແດ່ ໄດ້ແດ່ ເພແດ່ຫັ້ນແຫຼະເຈົ້າ. ໂອເຄ ນີ້ຍັງເທື່ອ ຍັງບໍ່ທັນໄດ້ເຮັດ. ດຽວເຮົາໄປເບິ່ງຕື່ມອີກໜ້ອຍໜຶ່ງວ່າເພິ່ນເຮັດເປັນຊ່ວງໄປບໍ່ ຫຼືວ່າເຮັດຕັ້ງແຕ່ບ່ອນຈຸດນັ້ນຜ່ານມາເນາະ. ເບື້ອງນັ້ນກໍຖືກພຸ້ນແລ້ວ ຈ້ຳຫຼັກເສົາໄຟຟ້າເບື້ອງນີ້ເຊັ່ນດຽວກັນ ແລ້ວທາງເບິດ. ເປັນໃຜມີເງິນມາຊື້ດິນແຖວເມືອງປາກງື່ມໄວ້ເດີເຈົ້າ ແຖວຂອບເຂດນີ້ ຫຼັກ 21 ໄປນີ້ ຊື້ ມີເງິນນະຊື້ໄວ້ນີ້ ໂອ້ ງາມແທ້ໆເດ້. ມີໝູ່ຜູ້ໜຶ່ງເຂົາໄປຊື້ດິນໄວ້ 2 ເຮັກຕາ ລາຄາຖືກໆ ແຕ່ດຽວນີ້ນີ້ ເຂົາຮູ້ວ່າໂຄງການກຳລັງມີການກໍ່ສ້າງທາງເຂົ້າມານີ້ ແລ້ວເຂົາໄດ້ກຳໄລງາມແທ້ງາມວ່າເຈົ້າ ແຕ່ລາວບໍ່ຂາຍ. ລາວເວົ້າສູ່ຟັງນະ ຊື້ໃກ້ຊິຮອດເມືອງປາກງື່ມ ຊື້ໄວ້ແຕ່ຕອນບໍ່ທັນພຸ້ນລະ ບໍ່ທັນໄດ້ຮູ້ວ່າໂຄງການຊິເກີດຫຍັງ. ແຕ່ສຳລັບວົງໃນເຂົາລະຮູ້ເບິດຫັ້ນແຫຼະວ່າ ໂອ້ ຊິມີໂຄງການແບບນີ້ເນາະ. ເຫັນບໍ່ ສັງເກດບໍ່ວ່າເປັນຫຍັງຈັ່ງຄ່ອຍມີຄົນໄປຊື້ລັດໄວ້ຫັ້ນນະ. ນັ້ນແຫຼະ ມັນຢູ່ບ່ອນເດ້ ຢູ່ກັບບ່ອນເນາະ ໂອກາດຄົນມັນກໍຕ່າງກັນອີ່ຫຼີນະເຈົ້າ. ພີ້ລະແລວທາງມັນມາຮອດພີ້ແລ້ວ. ເຮັດຊະບ້ານເມືອງເຮົານີ້ນະ ມັນກາຍຍາມແລ້ວເນາະ ເຮົາຈະມາລົມກັນເລື່ອງເສັ້ນທາງນີ້ ຢາກໃຫ້ເຮັດໃຫ້ມັນແລ້ວເບິດຊະເນາະ 13 ເໜືອ 13 ໃຕ້ ມັນຄົບ ເສັ້ນທາງຫຼວງນີ້ໃຫ້ມັນດີຊະ. ມັນກໍເວົ້າເລື່ອງເປັນໜີ້ກໍຢ່າມັນນະ ວ່າແຕ່ມັນໄປມາສະດວກ ແລ້ວຄ່ອຍຫາເກັບໃສ່ເພິ່ນຫຍັງປະມານນັ້ນ. ບ້ານເຮົານີ້ມັນເວົ້າເລື່ອງທາງນີ້ມັນຍັງຍາກ ແຕ່ວ່າກໍຂໍເວົ້າວ່າບາງເສັ້ນເດີ ນີ້ແມ່ນບໍລິສັດເດ້ນີ້ ເປັນບາງເສັ້ນ ມັນບໍ່ໝາຍຄວາມໝົດທຸກເສັ້ນ. ແຕ່ຕອນນີ້ກໍພໍໄປໄດ້ມາໄດ້ຢູ່ເຈົ້າ ພໍໄປໄດ້ມາໄດ້ຢູ່. ເພິ່ນເຮັດມາຮອດ ມາຊ່ວງໜຶ່ງ ມາຮອດຫຼັກ 38 ຈັ່ງຄ່ອຍມາເຫັນເຮັດອີກເທື່ອໜຶ່ງເນາະ. ນັ້ນມັນກໍໝາຍຄວາມວ່າ ເພິ່ນເຮັດເປັນຊ່ວງໄປໄດ໋ນີ້ ເຮັດເປັນຊ່ວງໄປ ວ່າມາປະມານ 10 ປາຍກິໂລແມັດ ມາເຫັນຢູ່ຫຼັກ 38 39 ນີ້ ມີການກໍ່ສ້າງກັນຕື່ມ. ດຽວໄວໆແດ່ເຖາະເນາະ ມັນຍາກໂພດນະ ທາງນີ້ນະ ຄວາມໝາຍມັນແຄບຫຼາຍ ແລ້ວກໍທາງບໍ່ດີ ມັນຫຼາຍປີເດ້ ກໍບໍ່ວ່າດອກ ຢາກໃຫ້ມັນແລ້ວເນາະ ຄັນແລ້ວນີ້ກໍຄືຊິສະບາຍຂຶ້ນຫຼາຍນະ. ປະເທດລາວເຮົານີ້ມັນຍັງຍາກນຳທາງນີ້ ສ່ວນບາງບ່ອນຫັ້ນນະ. ແລວເກົ່າມັນຍັງໜ້ອຍໂພດ ບາດນີ້ການຂະຫຍາຍຕົວຂອງພົນລະເມືອງ ບວກກັບຍານພາຫະນະມັນແຕ່ລະປີ ແຕ່ລະມື້ວ່າຊັ້ນຊະ ບໍ່ວ່າແຕ່ລະປີລະ ມັນເພີ່ມຂຶ້ນທຸກມື້ທຸກມື້ເນາະ. ສະນັ້ນມັນກໍຫຼາຍຂຶ້ນ ມັນກໍ ຖ້າທາງຍັງຄືເກົ່າຢູ່ນີ້ກໍຍາກແຫຼະ. ນີ້ເພິ່ນເຮັດໃໝ່ນີ້ດີແລ້ວນີ້. ຊົມເຊີຍໂລດແຫຼະເນາະ. ມາຮອດນີ້ກໍຢຸດອີກເນາະ ເຮັດເປັນຈຸດເປັນຊ່ວງໄປເດີເຈົ້າ. ສະຫຼຸບແລ້ວມັນບໍ່ແມ່ນຊິໄດ້ເຮັດແບບວ່າຄຶກຄື້ນຫຍັງຫັ້ນນາ.